ຢາກຮູ້ເຕັງ. ສາວຫອມນີ້ບໍ່ໄດ້ໜັກໄດ້ເບິ່ງນີ້ ສະບາຍຕໍ່ໄປ. ຖ້າສົມມຸດວ່າ FC ຊິໄປຢ້ຽມຢາມນີ້ ມາຢາມໄດ້ເນາະ. ໄດ້. FC ຝັ່ງໃດກໍໄດ້. ໄດ້. ທາງຕ່າງປະເທດກໍໄດ້. ໄດ້. ນີ້ ສະບາຍດີ. ສະບາຍດີ. ຊິໄປທາງໃດ? ໄປແຕ່ງນ້ຳທາງໃດ? ໂອ້ ທຸກຄົນເອີຍ ເບິ່ງບັນຍາກາດມ່ວນເນາະ ໃນໝູ່ບ້ານເຈົ້າເນາະ. ນີ້ທຸກຄົນ ນ້ອງກໍຖືໝາກນ້ຳເຕົ້າສີ່ໜ່ວຍ ແລ້ວກະກະຕຸກ ກະຕຸກນ້ຳພ້ອມ. ກະຕຸກເຈົ້າຄືໜ້ອຍດຽວ ຮະ? ນ້ຳຂຶ້ນດອງ. ແນວໃດ? ກະຕຸກຕົວໃດ? ກະຕຸກຕົວໃດຢູ່ເທິງ? ກະຕຸກຕົວນ້ອຍໆ ຢູ່ເຮືອນເນາະ. ລືມ ລືມແລ້ວ. ເອົາ ທຸກຄົນ ນ້ອງວ່າລືມກະຕຸກແລ້ວອັນໜຶ່ງ. ສຳພໍແລ້ວຂ້ອຍເບິ່ງນີ້ ກະຕຸກເຈົ້າອັນດຽວນີ້. ເອົາ ນ້ອງກໍຊິໄດ້ໄປຕັກນ້ຳຢູ່ບ່ອນນ້ຳອອກບໍ່ເດີທຸກຄົນເດີ. ນີ້ເຫັນບໍ່ ບັນຍາກາດໃນໝູ່ບ້ານສາວຫອມມ່ວນເລີຍ. ຜູ້ໃດຢາກມາທ່ຽວກໍມາທ່ຽວໄດ້. ໂອ້ ມາຫຍັງກໍໃສ່ຢູ່ເປົານີ້ສາວ? ໂບງ ຈັກໂບງ ຈັກໂບງ. ບັນຍາກາດແບບຊີ້ທຸກຄົນ. ຕອນແລງໆນີ້ຄົນຫຼາຍບໍ່? ຫຼາຍບໍ່ຢູ່ພຸ້ນ? ຕອນແລງໆນີ້ເຂົາມາຕັກນ້ຳຫຼາຍຄົນແລ້ວທຸກຄົນ. ນີ້ເຫັນບໍ່? ທາງນີ້ກະກຳລັງສ້ອມແປງເຮືອນຄົວ. ນີ້ກຳລັງສ້ອມແປງເຮືອນຄົວ. ດຽວຈ້າ ພຸ້ນ ນາຍຊ່າງ ນາຍຊ່າງເພິ່ນແປງເຮືອນຄົວ. ເອົາ ທຸກຄົນ ຈະໄດ້ກໍຊິໄປນຳສາວຫອມທຸກຄົນ. ພຸ້ນລະ ນ້ອງຊິໄປຕັກນ້ຳຢູ່ນ້ຳອອກບໍ່ພຸ້ນແຫຼະ. ຢາກກິນໝາກຫຸກ ໝາກພ້າວອີກບໍ່? ຢາກກິນໝາກພ້າວອີກ. ອໍ ເຈົ້າຄືບໍ່ຕັກນ້ຳຢູ່ນີ້? ນີ້ໆ ກິນບໍ່ໄດ້ບໍ່? ກິນບໍ່ໄດ້ ມີແຕ່ອາບ. ອາບກໍໄດ້ເນາະ ຕົ້ມ. ສ່ວນຫຼາຍຈະເປັນນ້ຳອາບ. ນີ້ເຫັນບໍ່? ຜູ້ໃດຢູ່ຕິດກັບນ້ຳອັນນີ້ກໍສະບາຍ. ຜູ້ໃດຢູ່ຫ່າງຢູ່ໄກກໍບໍ່ມີນ້ຳໃຊ້ ບໍ່ມີນ້ຳອາບ. ນີ້ແຫຼະທຸກຄົນເອີຍ ບ່ອນທີ່ສາວຫອມຈະຕັກນ້ຳກໍຄື ອັນນີ້ເປັນເຮືອນຂອງສາວຫັນເດີທຸກຄົນ. ແຕ່ວ່າຕອນນີ້ສາວຫັນກໍເອົາຜົວແລ້ວເນາະ. ຢູ່ໃສເຮືອນ? ອໍ ຢູ່ພຸ້ນເນາະ. ຢູ່ພຸ້ນກໍເປັນເຮືອນຂອງສາວຫັນທຸກຄົນ. ນ້ອງກໍມາຢູ່ນຳອີ່ພໍ່ເພິ່ນແລ້ວ ແລະ ຈີນ ຈ້າບໍ່? ຈ້າ. ໂອ້ ຕັງມັນໃຈ. ອ້າວ ທຸກຄົນ ບ່ອນນີ້ບ່ອນທີ່ເຂົາເຈົ້າປັກບໍ່ໃຫ້ຫັ້ນນະ. ໂອ້ຍ ເກືອບຕົກ. ປັກຫຼັກນີ້ບໍ່ໃຫ້ເຂົາຖາງໄຮ່ເດີທຸກຄົນ. ຈຸດນີ້ຄືອະນຸລັກບໍ່ໃຫ້ຖາງ ເຫັນບໍ່? ນີ້ຫຼັກໜຶ່ງນີ້ພຸ້ນ ແລ້ວກໍຫຼັກຢູ່ພຸ້ນແດ່ທຸກຄົນ. ເຈົ້າກໍບໍ່ໃຫ້ຖາງເດ້. ກວ້າງນີ້ເນາະ ບ່ອນເຂົາອະນຸລັກໄວ້. ອັນນັ້ນຄືເຮືອນຂອງສາວແມວທຸກຄົນ ເຮືອນຂອງສາວແມວ. ນ້ອງກະຊ່ວຍເຫຼືອສາວອັນນະ ສາວເຢັນ. ອັນນີ້ແຫຼະເຮືອນສາວເຢັນ. ບັນຍາກາດຍາມແລງໆແບບຊີ້. ນີ້ແຫຼະທຸກຄົນ ເຫັນບໍ່? ໝູ່ບ້ານໃນຊາວບ້ານເຂົາເຈົ້າກໍຕັກນ້ຳເບິ່ງນ້ອຍໆ ນ້ຳນີ້ທຸກຄົນເດີ. ໃນໝູ່ບ້ານນີ້ກໍບໍ່ມີນ້ຳກິນ ບໍ່ມີນ້ຳອາບ ທຸກຄົນກໍອາໄສນ້ຳອອກບໍ່ນີ້ແຫຼະ. ບໍ່ວ່າຈະເປັນເປັດກໍຫາກິນຕາມນ້ຳນີ້ແຫຼະ ຕອນແລງໆ ທຸກຄົນເດີ. ເຫັນບໍ່? ຕອນແລງໆ ຄືພາບບັນຍາກາດຕອນແລງໆ. ທາງນັ້ນກໍຈະເປັນເຮືອນຂອງສາວແມວ ແລ້ວກໍສາວຫຍັງເກາະ ສາວເຢັນທຸກຄົນ. ນີ້ແຫຼະທຸກຄົນເອີຍ ແຕ່ເຊົ້າແຕ່ແລງນ້ອງກໍໄປຕັກຕະຫຼອດ. ຕ້ອງໄດ້ຈົກບໍ່ກ່ອນຊິຕັກ? ແຕ່ວ່າຕອນແລງນີ້ລ້າງໄດ້ ຕອນເຊົ້ານັ້ນລ້າງບໍ່ໄດ້ບໍ່? ໄດ້ຄືກັນ ໄດ້ຄືກັນ. ນ້ຳອັນນີ້ກໍໜ້ອຍດຽວ ເອົາມັນອອກ ທັນອາບ ໃຫ້ລາວອາບຊະ. ຍາມແລງໆນີ້ທຸກຄົນເອີຍ ມື້ນີ້ຄົນບໍ່ຫຼາຍເດ້ ມື້ນີ້ນະ. ປົກກະຕິນີ້ຄົນຫຼາຍເດ້ເນາະ ຊອມ ມື້ນີ້ຄົນບໍ່ຫຼາຍ ມັນໜາວ. ຢາກຄຸກອັນນັ້ນ ປາກຄຸກອັນນີ້ນະ ທີ່ເຂົາແປງຢາກເວລາ ມີຫຍັງຊອມ? ນີ້ເຫັນບໍ່ ຜູ້ສາວນ້ອຍ ຜູ້ສາວນ້ອຍມາຕັກນ້ຳຫຼາຍໆຄົນ. ຜູ້ສາວເຂດນອກນີ້ ຫຼືວ່າເດັກນ້ອຍເຂດນອກນີ້ ເຂົາເຈົ້າຂະຫຍັນແຕ່ນ້ອຍເດ້. ນະ ລະມືໃໝ່ ຮະ? ອ່ອນແອ ອ່ອນແອ ອາເລັດບໍ່? ໝູ່ບ້ານຕົວເອງນີ້ບໍ່ຈື່ຮອດ ບໍ່ຮູ້ຮອດຊື່. ດັງ ນະນະ ແກ ແອມ ບ້ານຕົວເອງກໍບໍ່ຮູ້ຊື່ເດ້ ເດັກນ້ອຍເກີດມາໃໝ່ໆ. ແວວແມັດ ຕັກແລ້ວມາກິນຢູ່ເຮືອນບໍ່? ຮະ? ເມືອບໍ່ດົງບໍ່? ຊົງຜົມນີ້ ຊົງຜົມຝຣັ່ງເດ້ທຸກຄົນເດ້ ຊົງຜົມຝຣັ່ງ ຊົງຜົມສີທອງ. ສ່ວນຫຼາຍຜູ້ສາວເຂດນີ້ມັກຊົງຜົມສີທອງ ແຕ່ສາວຫອມບໍ່ໄດ້ຍ້ອມຜົມ. ບໍ່ໄດ້ໄປຫຼິ້ນສົງການນຳເຂົາບໍ່? ຄືບໍ່ໄດ້ຍ້ອມ ບໍ່ໄດ້ໄປ. ຄັນໄປນີ້ກໍຜົມແດງໂລດເນາະ. ບໍ່ລືມເຊີຍເນາະ ໝາກມ່ວງນະ. ເອົາ ຕອນນີ້ສາວຫອມກໍຊິເມືອແລ້ວທຸກຄົນ. ເບິ່ງ ຕອນແລງໆ ມີຊາວບ້ານເຂົາເຈົ້າກໍມາຕັກນ້ຳ ຫຼາຍໆຄົນທີ່ເຂົາເຈົ້າໄປຕັກນ້ຳແຫຼະ. ຈຸດນີ້ຈຸດດຽວເລີຍໃນໝູ່ບ້ານນີ້ທຸກຄົນ. ໂອ້ ບັນຍາກາດຕອນແລງໆນີ້ມັນກໍຊິໜາວເດ້. ພຸ້ນ ທາງນັ້ນກໍຫາກໍເມືອແຕ່ຮືໄຮ່. ຍ່າງໄປພ້ອມ ແລ້ວກະກິນໝາກມ່ວງໄປພ້ອມເນາະ. ສາວຫອມນີ້ບໍ່ໄດ້ໜັກເດ້ ເບິ່ງນີ້ສະບາຍ ເອົາໄປ ໄປແບບສະບາຍໆ ກິນໄປພ້ອມ ຍ່າງໄປພ້ອມ. ແຕ່ນ້ຳນີ້ໄປຫາບ້ານເຈົ້າ ໄປຫາເຮືອນເຈົ້ານີ້ປະມານຈັກແມັດ ສາວຫອມ? ບໍ່ຮູ້ບໍ່? ແມັດກໍບໍ່ຮູ້ອີກ? ບໍ່ຮູ້. ອໍ ແມັດກໍບໍ່ຮູ້. ປະມານຢູ່ ປະມານຢູ່ 200 ປະມານຢູ່ 200 ແມັດນີ້ແຫຼະ. ແຕ່ນ້ຳອອກບໍ່ໄປຫາເຮືອນສາວຫອມ. ເຂົາເຈົ້າມາແຕ່ຮືໄຮ່ບໍ່? ແມ່ນ. ໂອ້ ລົມພັດແຮງທຸກຄົນ. ນີ້ໝາກມ່ວງນີ້ ຄັນເຈົ້າຈະກິນຂຶ້ນເອົາໂລດນີ້ນະ. ຂຶ້ນໝາກມ່ວງບໍ່ເປັນແຮງ ແຮງຂຶ້ນເນາະ. ເປັນ ເປັນບໍ່? ເປັນ. ຂຶ້ນເອົາແມ່ ໜ່ວຍລະ 10 ພັນ ຂ້ອຍຊິຈ້າງ. ບໍ່ຢາກຂຶ້ນ ຢ້ານຕົກ ຢ້ານຕົກ. ເບິ່ງທຸກຄົນ ຍາມແລງໆ ມີແຕ່ງົວ ງົວຍາມນີ້ກະບໍ່ໄດ້ລ້ຽງເດ້. ເລະຫຍັງປະລະ ເດັກນ້ອຍໃນບ້ານນີ້ ງົວຍາມນີ້ບໍ່ໄດ້ ແບບວ່າບໍ່ໄດ້ລ້ຽງເດ້ທຸກຄົນເດ້ ກໍຄືປ່ອຍໄປເລີຍ. ໂອ້ ອາບນ້ຳສະບາຍເດ້ ຢູ່ໃນເຮືອນນະ. ສາວຫອມນີ້ບໍ່ມີນ້ຳອາບ ໄປອາບຢູ່ໃສມື້ແລງ? ຢູ່ ຢູ່ນີ້. ອໍ ງົວນີ້ງົວເຈົ້າບໍ່? ເອົາ ຕອນນີ້ກໍຊິຮອດເຮືອນຮອດຊານແລ້ວທຸກຄົນ ໃນຊົນນະບົດ ໝູ່ບ້ານຊ່າງຫອມ ກໍປະມານສ່ຳນີ້. ຖ້າຜູ້ໃດຢາກມາທ່ຽວກໍມາທ່ຽວໄດ້ ຢາກມາຫາບນ້ຳຄືສາວຫອມນີ້ກໍມາຫາບໄດ້. ເຍາະກະຕໍ່ອີກໜ້ອຍ ງຽມຈີນເນາະ ແຕ່ດົງເຮັດ. ທຳປາໄຫຼ ເຕີເດີ ປາໄຫຼ ບາດໄປກລອງ ບາງທາງນີ້ເນາະ ໄກ່ ເລືອດໄກ່ ອັນນັ້ນກໍເລືອດໄກ່. ນີ້ແຫຼະທຸກຄົນ ວິຖີຊີວິດສາວຫອມ ຕອນເຊົ້າຕອນແລງກໍຕ້ອງໄປອາບຕະຫຼອດ ຕ້ອງໄປຕັກຕະຫຼອດ. ໂອ້ ເຮັດເຮືອນຄົວທຸກຄົນ ສູງຂະໜາດເອງ ຢູ່ແຖວນີ້ນະສູງອີ່ຫຼີ. ເພິ່ນກໍແປງເຮືອນຄົວຂອງເພິ່ນແຫຼະ. ເບິດທັງຄົວສະບາຍ ສະບາຍຕະຫຼອດ. ເອົາ ຊິຮອດແລ້ວທຸກຄົນເອີຍ ຊິຮອດເຮືອນຊານຂອງສາວຫອມແລ້ວ. ຕອນແລງໆ ນ້ອງກໍວ່າຊິໄປອາບນ້ຳ ຊົມ. ຝົນກໍບໍ່ໄດ້ຕົກ ບໍ່ຮູ້ວ່າມັນຊິຕົກມື້ໃດ. ຄົນຫຼໍ່ ຄົນຫຼໍ່. ເອົາ ທຸກຄົນເອີຍ ຊິຮອດແລ້ວເຮືອນສາວຫອມ. ອັນນີ້ກໍຈະເປັນເຮືອນຊານຂອງສາວຫອມ ອັນນີ້ເປັນພີ່ນ້ອງຂອງສາວຫອມເດ້. ເມື່ອຍບໍ່? ບໍ່ໄດ້ເມື່ອຍເຈົ້ານະ. ອັນນີ້ນ້ອຍໂພດ ທາງຫຼັງນີ້ສອງ ທາງໜ້ານັ້ນສີ່. ເຈົ້າວ່າຢາກໄດ້ອີກຕຸກໜຶ່ງ ກິນນີ້ກໍລືມຊ້ຳເນາະ. ສ່ຳນີ້ນະ ພໍດີບໍ່ກິນນະມື້ແລງ. ອໍ ຄັນຈະເອົາຜົວແລ້ວ ຈົນແລ້ວບໍ່ມີຜູ້ໃດມາຕັກນ້ຳເນາະ. ອ້າຍເຈົ້າກໍຍັງບໍ່ທັນໄດ້ເອົາເມຍຊ້ຳ. ຢູ່ໃສຄົນຜູ້ເປັນພະລັງເດ້? ໄປເຮັດງານ ເຮັດງານເລີຍ ຢູ່ວຽງຈັນ ຢູ່ສະຫວັນ ສະຫວັນ. ອໍ ໄປຈັກເດືອນລະ? 3 ເດືອນ 3 ເດືອນ. ອ້າວ ຮອດເຮືອນຊານແລ້ວທຸກຄົນ. ມາເບິ່ງວິຖີຊີວິດຂອງສາວຫອມ ກໍຊິປະມານສ່ຳນີ້. ບາຍບາຍເດີສາວຫອມເດີ. ເອົາ ຂຶ້ນເຮືອນຂຶ້ນຊານແລ້ວ ຕອນນີ້ຮອດເຮືອນຊານແລ້ວ. ອີ່ແມ່ເພິ່ນກະລ້າງຖ້ວຍກິນນີ້. ຢູ່ໃສ? ເກີບເຈົ້າຫຍິບ. ຢູ່ໃສເກີບເຈົ້າຫຍິບ? ນີ້ ໃຜໃຈດີກໍຊື້ເກີບໃຫ້ນ້ອງແດ່ທຸກຄົນ. ນີ້ນ້ອງວ່າເກີບຂ້ອຍກໍຫຍິບເອົາ. ອ້າວ ຕອນນີ້ກໍຊິກັບກ່ອນທຸກຄົນເດີ. ອັນນີ້ຄືການປູກຜັກທຸກຄົນເດີ ມາເບິ່ງ ເພິ່ນປູກຜັກອີ່ຕູ ຜັກອີ່ຕູ. ອັນນີ້ຄືກະຍັງເດ້ ກະຍັງທີ່ບໍ່ໄດ້ໃຊ້ງານແລ້ວທຸກຄົນ ບໍ່ໄດ້ໃຊ້ງານ ແລ້ວກະມາປູກໃສ່ຜັກ ປູກໃສ່ຜັກອີ່ຕູ ແລ້ວກະຜັກບົວພ້ອມ. ນີ້ຜັກບົວນີ້ຄືຜັກບົວກິນຕະຫຼອດປີທຸກຄົນເອີຍ ຖ້າເຮົາຮັກສາໄດ້ດີ ໃສ່ຝຸ່ນຕະຫຼອດກະກິນຕະຫຼອດທຸກຄົນ. ຜັກບົວນີ້ຄືມັນຈະບໍ່ໄດ້ດັບທຸກຄົນເອີຍ ຫຼືວ່າຍອດມັນ ຫຼືວ່າໃບມັນນີ້ກະແບບຊີ້ຕະຫຼອດ ແຕ່ວ່າເຮົາຮັກສາໄດ້ທຸກຄົນເອີຍ ເພາະວ່າເປັນຜັກບົວໃນຊົນເຜົ່າເຮົາທຸກຄົນເອີຍ. ຖ້າຈະຊື້ຢູ່ໃນເມືອງກໍຄື ຫຼັງຈາກໝົດລະດູແລ້ວ ມັນກໍຄື ອັນນ່າ ໃບໄມ້ ໃບຂອງມັນກະຈະຫ່ຽວລົງທຸກຄົນ. ອັນນີ້ກໍຄືຕະຫຼອດປີເລີຍເດ້ ກໍຄືເຮົາປູກຮັກສາໄວ້ໃສ່ຝຸ່ນ ຫຼັງຈາກມັນເບິດຝຸ່ນກໍເຮົາກໍໃສ່ຝຸ່ນຕໍ່. ນີ້ ອັນນີ້ກໍເປັນຄຸທີ່ເບິດໃຊ້ງານແລ້ວ ກໍຄືເອົາໄປເຮັດປູກຜັກທຸກຄົນເອີຍ. ລໍ ເຫັນບໍ່? ນີ້ເຂົາເຈົ້າກໍເກັບມາຢ່າງດີເດ້ ເກັບໄວ້ເພື່ອຈະປູກຜັກປູກຫຍ້າໃສ່ທຸກຄົນ. ມື້ນີ້ໄດ້ເລາະບັນຍາກາດໃນໝູ່ບ້ານທຸກຄົນ ກະໄດ້ພໍ້ຊາວບ້ານ ເຂົາເຈົ້າກຳລັງສ້ອມແປງເຮືອນທຸກຄົນ. ນີ້ເຫັນບໍ່? ກຳລັງສ້ອມແປງເຮືອນຄົວ ເຮັດເຮືອນຄົວໃໝ່. ນີ້ແຫຼະຄວາມສາມັກຄີທຸກຄົນ ຄວາມສາມັກຄີກະຈະໄດ້ຊ່ອຍກັນ ເປັນພີ່ເປັນນ້ອງກັນກະຕ້ອງໄດ້ຊ່ອຍກັນນະທຸກຄົນເອີຍ. ນີ້ເຫັນບໍ່? ແຕ່ເກົ່ານະກໍເຮືອນຄົວເພິ່ນກໍພຸ້ນເພໝົດແລ້ວ ຫຼືວ່າເສົາກໍຊິຫັກເບິດ ເພິ່ນກໍຊິເອົາເສົາໃໝ່ມາຕັ້ງໃໝ່. ເອົາ ມື້ນີ້ກໍມາພໍ້ສາວຍິນ ອັນນ່າ ປອກໜໍ່ໄມ້ທຸກຄົນເດ້. ນີ້ ແລ້ວກໍສາວຕິພ້ອມ. ສະບາຍດີເດີສາວຕິ. ສະບາຍດີ. ນີ້ສາວຍິນ ສະບາຍດີສາວຍິນ. ເອົາ ໜໍ່ໄມ້ໄດ້ຫຼາຍເນາະ. ອໍ ທຸກຄົນເອີຍ ໜໍ່ໄມ້ອອກມາໃໝ່ໆ ທຸກຄົນເນາະ. ເອົາ ບອກໜໍ່ໄມ້ແລ້ວກໍຊິແກງໜໍ່ໄມ້ບໍ່ເນາະ? ໄປຫາຢູ່ໃສ? ຢູ່ໄຮ່ກັບສາວຕິບໍ່? ເອີ ທຸກຄົນເອີຍ ອັນນີ້ເປັນຮ້ານຂອງສາວຕິ ຫຼືວ່າສາວຍິນ? ສາວຍິນ ສາວຍິນ. ທຸກຄົນເອີຍ ອັນນີ້ເປັນຮ້ານເລັກໆຂອງສາວຍິນ ຖ້າຜູ້ໃດຢາກສະໜັບສະໜູນກໍມາສະໜັບສະໜູນໄດ້ເນາະ ສາວຍິນເນາະ. ຜູ້ໃດຢາກມາຊື້ກໍມາຊື້ໄດ້ເນາະ. ຈະຂາຍໃຫ້ລູກຄ້າ ບໍ່ໄດ້ຂາຍໃຫ້ຕົວເອງເນາະ. ສາວຍິນຄົນສວຍທຸກຄົນເອີຍ. ນີ້ນ້ອງປອກໜໍ່ໄມ້ໄດ້ຫຼາຍເດ້. ຊິແກງບໍ່ ຫຼືວ່າຊິຕົ້ມ? ຊິແກງ. ນີ້ ຜູ້ໃດນີ້ນ້ອຍໆນີ້ ນ້ອງສາວເຈົ້າ? ຊື່ແນວໃດນ້ອງສາວ? ບິນ. ບິນ ນີ້ບິນເທິງຟ້າ. ສາວຍິນ ສາວຕິ ໃສ່ສາວຍິນ ອັນນ່າ ສາວຕິບໍ່ໄດ້ປອກບໍ່ເຈົ້າ? ປອກແລ້ວ. ອັນນີ້ເປັນເຮືອນຊານຂອງສາວຕິເດີທຸກຄົນ. ນີ້ເຫັນບໍ່ ເບິ່ງນີ້ ຈະເປັນເຮືອນຄົວຂອງນ້ອງ. ຕອນນັ້ນກະບໍ່ວົງໄປຖ່າຍຢູ່ ຕອນນີ້ບໍ່ໄດ້ໄປຖ່າຍນ້ອງແລ້ວທຸກຄົນ. ມື້ນີ້ກະມາເບິ່ງນ້ອງຄືເກົ່າ. ສາວຫຼ້າເດ້ ນ້ອງເຈົ້າເດ້ ຢູ່ເຮືອນ? ຢູ່ເຮືອນ. ແກງໜໍ່ໄມ້ບໍ່? ຜູ້ໃດແກງໜໍ່ໄມ້? ນ້ອງຂ້ອຍ. ນ້ອງເຈົ້າ. ເອີ ເອົາ ຕອນນີ້ກະຊິເບິ່ງສາວຍິນແກງໜໍ່ໄມ້. ຊິແກງນີ້ ສາວຍິນແກງເນາະ. ເອົາ ຊິໄປອັບເດດ ສາວຍິນຊິແກງໜໍ່ໄມ້ທຸກຄົນ. ໃສ່ຫຍັງແດ່? ເຈົ້າຊິໃສ່ຫຍັງແດ່ໃຫ້ແຊບ? ເກືອ ແປ້ງນົວ ມີແຕ່ເທົ່ານັ້ນ. ໝາກເຜັດ. ໄປຢ້ຽມຢາມນ້ອງທຸກຄົນເອີຍ. ແລ້ວຫຼືວ່າປອກໜໍ່ໄມ້ນະ? ເຈົ້າຄືບໍ່ປອກຊ່ວຍສາວຕິ? ເວລາທີ່ເຈົ້ານອນນີ້ກໍນອນນຳກັນບໍ່? ນອນ ຄົນດຽວ. ອໍ ເຈົ້ານອນຄົນດຽວ. ນອນຢູ່ເຮືອນຜູ້ໃດ? ເຮືອນຂ້ອຍ. ອໍ ເຮືອນເຈົ້າເອງ ເຮືອນຍ່າເຈົ້າເນາະ. ສາວຍິນໄດ້ນອນຢູ່ໃສ? ຢູ່ຮ້ານນີ້. ເອົາ ຜູ້ໃດຢາກມາຫຼິ້ນສາວຍິນກໍຄືຢູ່ໃນຮ້ານນີ້ໂລດທຸກຄົນເອີຍ ບໍ່ໄດ້ໄກ. ໜໍ່ໄມ້ກັບໜໍ່ໄມ້ຢູ່ໃນໄຮ່ນີ້ທຸກຄົນ ກໍຄືເຂົາເຈົ້າຈູດໄຮ່ ແລ້ວກະໜໍ່ໄມ້ມັນກໍຊິອອກເນາະ. ໄປຫາແບບງ່າຍໆ ສັບເອົາ ສັບເອົາ. ໂອ້ຍ ມາບໍ່ທັນກິນນີ້ ຄັນບໍ່ຊິໄປຫານຳກັນ. ໄປເບິ່ງນ້ອງໆໄປຫາໜໍ່ໄມ້ແຖວໄຮ່ທຸກຄົນ. ໄກບໍ່ບ່ອນໄປຫານະ? ໄກ. ໄກບໍ່? ຍ່າງເອົາເນາະ. ເອີ ອອກກຳລັງກາຍ ບໍ່ໄດ້ໃຊ້ລົດ ປະຢັດນ້ຳມັນເນາະ. ນ້ຳມັນກໍແພງໆ ດຽວນີ້ທຸກຄົນເອີຍ. ຍ່າງນີ້ແຫຼະປະຢັດທີ່ສຸດ. ໜໍ່ໄມ້ກໍບັກຫຼາຍໆ ເບິ່ງທຸກຄົນ ສະອອນເດ້. ນີ້ ຍັງບໍ່ໄດ້ໝົດນະ. ປອກຊ່ວຍໄໝສາວຕິ? ເປັນສ່ຽວກັນນີ້ບໍ່ປອກຊ່ວຍບໍ່ໄດ້. ເອີ ໄວ້ວາງກາງໂລດ. ບ່າວວົງກໍເລີຍເລາະມາແຕ່ໃນໝູ່ບ້ານທຸກຄົນ ແລ້ວກໍມາພໍ້ນ້ອງໆເພິ່ນປອກໜໍ່ໄມ້ ແລ້ວກໍມາແວະຫຼິ້ນ. ສາວຍິນສາວຕິນີ້ບໍ່ໄດ້ແຕ່ງໂຕເລີຍເນາະ ຄືແບບໜ້າສົດເລີຍທຸກຄົນເອີຍ. ກິນເຂົ້າເຊົ້າແລ້ວບໍ່? ກິນແລ້ວ. ເອີ ອັນນີ້ກໍຊິເຮັດອາຫານທ່ຽງເນາະ ເປັນອາຫານທ່ຽງ. ນ້ອງໆກໍຊິເຮັດເປັນອາຫານທ່ຽງເດີທຸກຄົນເດີ. ຜູ້ໃດຢາກກິນແກງໜໍ່ໄມ້ເຜົາເມືອງກອງນີ້ມາກິນໄດ້. ແຊບຫຼືບໍ່ແຊບບໍ່ຮູ້. ຢານາງ ແນວໃດກໍ? ໃສ່ແຕ່ເກືອ ໃສ່ແຕ່ເກືອກັບແປ້ງນົວ. ນີ້ເຫັນບໍ່? ບໍ່ມີຫຍັງຊິປະກອບຕື່ມເນາະ. ປາແດກກໍບໍ່ໄດ້ໃສ່ບໍ່? ບໍ່ໄດ້ໃສ່ ບໍ່ໄດ້ໃສ່ເລີຍ ບໍ່ມີ. ເອີ ເຄີຍກິນຢູ່ບໍ່ ອາຫານແບບແກງໜໍ່ໄມ້ແຖວເມືອງ ເຄີຍກິນຢູ່ບໍ່? ເຄີຍເນາະ. ເປັນແນວໃດ ແຊບຫຼືບໍ່ແຊບ? ແຊບ ແຊບເນາະ. ເຂົາໃສ່ຫຼາຍເດ້. ແຕ່ໝູ່ບ້ານເຮົາບໍ່ມີເນາະ ມີແຕ່ແກງແບບບ້ານໆເຮົາເລີຍ ກໍຄືໃສ່ເກືອແປ້ງນົວ. ຂາດບໍ່ໄດ້ກໍຄືຜັກອີ່ຕູເນາະ. ຮູ້ບໍ່ຜັກອີ່ຕູແມ່ນຫຍັງ? ຮະ? ຮູ້ຢູ່ບໍ່ຜັກອີ່ຕູແມ່ນຫຍັງ? ບໍ່ຮູ້. ເອີ ລິກລັກເດ້. ນ້ອງໝູ່ຜັກອີ່ຕູ່ທຸກຄົນ ກໍຄືຫຼັກໆ ອັນນັ້ນກໍຜັກອີ່ຕູ່. ນີ້ເດ້ນ້ອງປູກອັນນັ້ນຢູ່ນັ້ນນະ ປູກໄວ້ຢູ່ກະຕ່າ. ຜັກອີ່ຕູ່ໃສ່ແຊບໆ ແລ້ວກະເຂົ້າເບືອນຳ. ເບິ່ງຣີວິວຮ້ານນ້ອງທຸກຄົນເລີຍ. ນີ້ກໍປະມານສ່ຳນີ້ໄດ໋. ອັນນີ້ຈະເປັນທາງເຂົ້າ ແລ້ວກະບໍ່ມີປະຕູ ເອົາຜ້າຫົ່ມເອົາມາບັງ. ນີ້ນ້ອງໜ້າຈະນອນຢູ່ຈຸດນີ້ແຫຼະທຸກຄົນ. ກະເຄື່ອງກະບໍ່ໄດ້ຫຼາຍ ຕູ້ເຢັນຕູ້ແຊ່ກໍມີ ຖ້າຢາກກິນອັນນ່າຂອງເຢັນ. ຍາມມັນຮ້ອນນີ້ກະໃສ່ອັນນ່ານ້ຳເຢັນກໍພໍໄດ້ກິນທຸກຄົນເດີ ຍາມມັນຮ້ອນ. ປອກສວຍສຽວໂລດເຈົ້ານະ. ຫຼາຍເດ້ເນາະ ໜໍ່ໄມ້ນະ. ໂອ້ ເອົາໄປໝົກກິນນີ້ແຊບ. ເຄີຍບໍ່ໝົກ? ເຄີຍແຕ່ນີ້ຕະບໍ່? ເຄີຍ. ນ້ອງໆນີ້ບໍ່ຈັກພາສາລາວ. ຢາກໃຫ້ໂດນຕະບໍ່. ນີ້ ຜູ້ບ່າວມາຊື້ອັນນ່າ ມາຊື້ຂະໜົມບໍ່? ມາສົ່ງໜີ້. ມາສົ່ງໜີ້. ເອີ ເປັນໜີ້ຜູ້ສາວເຈົ້າກໍສົ່ງໜີ້ ເຈົ້າບໍ່ສົ່ງກໍບໍ່ໄດ້. 30 ເຂົາກໍຕິດໜີ້ປີ້ງໄກ່. ເອີ ປີ້ງໄກ່ເຊໂນຕິດໜີ້. ອ້າວ ທຸກຄົນ ອັນນີ້ກໍເປັນພີ່ນ້ອງເຮົານີ້ແຫຼະທຸກຄົນເລີຍ. ປອກແລ້ວລະຊິແກງເນາະ. ຊິປອກແລ້ວລະບໍ່? ຍັງບໍ່ໄດ້ແລ້ວ. ຍັງບໍ່ໄດ້ແລ້ວເນາະ ຍັງຫຼາຍເນາະ. ຄືບໍ່ຖອກເອົາ? ອັນນີ້ກໍຍັງປົນກັນຢູ່. ໂອ້ ຕົວນີ້ໄດ້ໃຫຍ່ທີ່ສຸດທຸກຄົນເລີຍ. ໜໍ່ໄມ້ຫຍັງອັນນີ້? ໜໍ່ໄມ້ໄລ່ຫຼືໜໍ່ໄມ້ຫຍັງ? ຮະ? ບໍ່ຮູ້ອີກ. ອາບັງຫໍ. ອາບັງຫໍ. ເອີ ອາບັງຫໍຄືໜໍ່ໄມ້ສອດເດີທຸກຄົນເດີ ໄມ້ສອດ. ແຖວໝູ່ບ້ານຊາວຍິນຊາວຕິນີ້ ໄມ້ອັນນີ້ເຂົາເອົາໄປເຮັດຮົ້ວເນາະ ເຮັດຮົ້ວໄຮ່ເດ້ ອ້ອມແຖວໄຮ່ທຸກຄົນເດ້. ຕ້ອງໄດ້ອ້ອມໄຮ່ ຜູ້ໃດກໍ ຜູ້ໃດມາທາງແຖວນີ້ກໍຕ້ອງໄດ້ເຮັດຮົ້ວເນາະ. ເຈົ້າກໍເຮັດຮົ້ວປີນີ້ນະ ບໍ່ເຮັດ ຫຼືວ່າໄປທາງຢູ່ພູ? ອາລົມດີຊາວຕິ. ເຈົ້າເຮັດຮຽນຫຍັງ? ສ່ວນຊາວຕິນີ້ກໍບໍ່ໄດ້ຮຽນເນາະ ກໍເລີຍບໍ່ຮູ້ໜັງສື. ຊາວນິນກໍຮຽນແດ່. ແກງໜໍ່ໄມ້ຕອນກາງເວັນທຸກຄົນເອີຍ ແຊບທີ່ສຸດເລີຍ. ແຕ່ເສຍດາຍເຄື່ອງປຸງນີ້ບໍ່ຫຼາຍປານໃດ. ຢານາງກໍບໍ່ເຄີຍໃສ່ແຫຼະ ແຕ່ແບບນີ້ເບິ່ງແຫຼະ ໃສ່ແຕ່ເກືອແປ້ງນົວ ໃສ່ໝາກເຜັດກໍກິນບັດນີ້. ຈະນອນຢູ່ນີ້ ຈະນອນກັບໃຜ ສາວຍິນ? ກັບລະ. ເອີ ສ່ວນສາວຕຣິກໍນອນຜູ້ດຽວ. ເອີ ທຸກຄົນເດີ ສຳພໍລະເຫັນຜູ້ບ່າວມາຫຼິ້ນຢູ່ນີ້ເນາະ. ມີຢູ່ບໍ່ຜູ້ບ່າວມາຫຼິ້ນກາງຄືນ? ມີຢູ່ບໍ່? ບໍ່ມີ. ເອີ ແມ່ນຕົວະບໍ່? ນີ້ຖາມຜູ້ນ້ອຍໆນີ້ຮູ້ໂລດເນາະ. ເບິ່ງຜູ້ລວກບໍ່ເຈາະໄດ້. ສາວນາງບິນທຸກຄົນເດີ ນາງບິນອາລົມດີ ຍິ້ມຕະຫຼອດເນາະ. ຈັກປີລະສາວຍິນ ນ້ອງເຈົ້ານະ? ໄດ້ບໍ່ 10 ປີ? ບໍ່ຮອດເນາະ. ຍັງບໍ່ຮອດເນາະ. ໂອ້ ບໍ່ຮອດ ຄັນ 6 ປີກໍໃຫຍ່ແລ້ວ ປະມານ 3 ປີ ຫຼືວ່າ 4 ປີນີ້ແຫຼະ. 5 ປີ. ເອີ ທຸກຄົນ ຕອນນີ້ກໍນ້ອງໆຊິແກງໜໍ່ໄມ້ທຸກຄົນ ຫຼັງຈາກປອກແລ້ວກໍຊິແກງໜໍ່ໄມ້. ຕອນນີ້ກໍຊິຂໍກັບກ່ອນເດີ ສາວຍິນກັບສາວຕຣິ ມາແວ່ເບິ່ງນ້ອງທຸກຄົນ. ນ້ອງຫາກະມາແຕ່ສວນ ມາແຕ່ໄປຫາໜໍ່ໄມ້. ເປັນຈັ່ງໃດຕອນນີ້ສາວຕຣິ ສາວຍິນ ໂສດຄືເກົ່າບໍ່? ໂສດຄືເກົ່າ ບໍ່ມີຜູ້ໃດມາຈີບເລີຍ. ນີ້ ຄັນສົມມຸດວ່າ FC ຊິໄປຢ້ຽມຢາມນີ້ ມາຢາມໄດ້ເນາະ? ໄດ້. FC ຝັ່ງໃດກໍໄດ້. ໄດ້. ທາງຕ່າງປະເທດກໍໄດ້. ໄດ້. ນີ້ ຖ້າຜູ້ໃດຢາກກິນໜໍ່ໄມ້ກໍຄືມາຊ່ວງນີ້ເນາະ. ຖ້າຜູ້ໃດກິນໜໍ່ໄມ້ກໍມາຊ່ວງນີ້ໄດ້ກິນໜໍ່ໄມ້ ໄດ້ກິນໜໍ່ໄມ້ແບບອາຫານບ້ານໆເຮົາ. ຖ້າວິດນີ້ກໍຄືບໍ່ໄດ້ເລີຍເນາະ ໜໍ່ໄມ້. ຖ້າເດືອນ 6 ພຸ້ນແຫຼະທຸກຄົນເອີຍ. ເອົາ ຕອນນີ້ກະຊິຂໍໄປກ່ອນທຸກຄົນ ຊິໄດ້ເລາະບັນຍາກາດໃນໝູ່ບ້ານນີ້ແຫຼະທຸກຄົນເອີຍ. ນີ້ເຫັນຄືພາບບັນຍາກາດໃນໝູ່ບ້ານ ດຽວກະຊິເລາະໄປພຸ້ນແຫຼະທຸກຄົນເອີຍ. ຝົນຫາກະເຊົາຕົກແລ້ວທຸກຄົນເອີຍ.